ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳນັກຂ່າວ EFE ຂອງສະເປນໄດ້ລາຍງານໃຫ້ຮູ້ວ່າ ການທີ່ປະທານາທິບໍດີປູຕິນຂອງຣັດເຊຍໄດ້ປາກົດໂຕຕໍ່ໜ້າບັນດານາຍພົນໃນຊຸດເຄື່ອງແບບລາຍທະຫານນັ້ນ ຖືເປັນການສົ່ງສັນຍານໄປຍັງສະຫະລັດອາເມລິກາວ່າ ຣັດເຊຍນັ້ນບໍ່ມີຄວາມຈຳເປັນຕ້ອງເລັ່ງຢຸດຕິ ຫຼືວ່າຢຸດຍິງຊົ່ວຄາວ. ເພາະສະຖານະການຢູ່ພາກສະໜາມນັ້ນ ກອງທັບຂອງຣັດເຊຍກໍກຳລັງເປັນໄປໃນທິດທາງທີ່ໄດ້ປຽບ. ກອງທັບຂອງຣັດເຊຍກໍກຳລັງບຸກຄືບໜ້າໄດ້ຢ່າງໄວວາໃນພູມິພາກດອນບັດ, ຂະນະທີ່ກອງທັບຂອງຢູເຄຣນນັ້ນຍັງຄົງຄວບຄຸມພື້ນທີ່ໄວ້ພຽງໜຶ່ງສ່ວນຫ້າຂອງພູມິພາກເທົ່ານັ້ນ. ລະຫວ່າງກອງປະຊຸມຄັ້ງລ່າສຸດ, ພົນເອກທີ່ດຳລົງຕຳແໜ່ງເສນາທິການໃຫຍ່ກອງທັບຂອງຣັດເຊຍ ກໍໄດ້ລາຍງານສະຖານະການໃນແນວໜ້າໃຫ້ທ່ານປູຕິນໄດ້ຮັບຊາບ. ໂດຍທ່ານປູຕິນ ປະທານາທິບໍດີຂອງຣັດເຊຍ ກໍຍັງໄດ້ຮຽກຮ້ອງໃຫ້ກອງທັບຂອງຢູເຄຣນ ຫຼື ທະຫານຢູເຄຣນ ຍອມຈຳນົນຕໍ່ກອງທັບຂອງຣັດເຊຍ. ທັງນີ້ກໍເພື່ອຫຼີກລ່ຽງຄວາມສູນເສຍທີ່ອາດສາມາດເກີດຂຶ້ນເພີ່ມເຕີມໄດ້. ພ້ອມກັນນັ້ນ, ປະທານາທິບໍດີປູຕິນຂອງຣັດເຊຍກໍຍັງໄດ້ສັ່ງໃຫ້ທະຫານຣັດເຊຍນັ້ນຊ່ວຍເຫຼືອປະຊາຊົນທີ່ຖືກກອງທັບຂອງຢູເຄຣນໃຊ້ເປັນໂລ່ມະນຸດກຳບັງນັ້ນເອງ. ຂະນະດຽວກັນ, ກອງທັບຂອງຣັດເຊຍກໍຍັງໄດ້ທົດລອງຍິງຂີປະນາວຸດນິວເຄລຍລຸ້ນໃໝ່ ແລະ ກໍປະສົບຜົນສຳເລັດເປັນຢ່າງດີ. ຂີປະນາວຸດດັ່ງກ່າວນັ້ນສາມາດຍິງໄດ້ໄກເຖິງ 14,000 ກິໂລແມັດ, ສາມາດເດີນທາງໄດ້ຕິດຕໍ່ກັນນານ 15 ຊົ່ວໂມງ. ອາວຸດດັ່ງກ່າວນັ້ນສາມາດເຈາະຜ່ານລະບົບປ້ອງກັນໄພທາງອາກາດຂອງຊາດຕາເວັນຕົກໄດ້ທຸກຊະນິດ. ເວົ້າງ່າຍໆກໍຄື ບໍ່ມີລະບົບປ້ອງກັນໄພທາງອາກາດຊະນິດໃດທີ່ຈະສາມາດຢັບຢັ້ງອາວຸດຊະນິດໃໝ່ຂອງຣັດເຊຍນີ້ໄດ້. ອາວຸດຊະນິດໃໝ່ຂອງຣັດເຊຍລຸ້ນນີ້ມີຊື່ວ່າ ເບີເວສນິກ. ຄວາມສຳເລັດໃນການທົດລອງຍິງຂີປະນາວຸດລຸ້ນໃໝ່ຂອງຣັດເຊຍໃນຄັ້ງນີ້, ຂ້າພະເຈົ້າຄິດວ່າບັນດາຊາດຕາເວັນຕົກທັງຫຼາຍ, ໂດຍສະເພາະຊາດຢູໂຣບນັ້ນ ຕ້ອງຫົດຫົວໄປຕາມໆກັນຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.